ໂອ້ ຄືເຂົ້າໄປຊອກຫຼີກແທ້ ນີ້ບໍ່? ໂອ້ຍ ນີ້ບໍ່? ເອີຍ ອັນນີ້ບໍ່ ເຮືອນຊານລາວ? ໂອ້ຍ ເຖົ້າແລ້ວ. ອັນນີ້ກໍແມ່ນບໍ່? ອັນນີ້ເຮືອນຄົວບໍ່? ໂອ້ຍ ຝົນຕົກນີ້ປຽກໄປແລ້ວນີ້ເນາະ ເຮືອນເຈົ້ານີ້ເນາະ. ເບິ່ງຫັ້ນນັ້ນ. ໂດຍ ໂດຍ ໂດຍ. ລາວຄືຈ່ອຍແທ້? ຈ່ອຍ ມັນເປັນໄຂ້ຕະຫຼອດ. ແຮງ ພີ່ນ້ອງ ເຖົ້າແຮງແລ້ວ ຫຼັກ 80 ແລ້ວ ບໍ່ລີເບິ່ງ 80 80 ປາຍແລ້ວ ຢ່າງອັນນັ້ນກະ ສ່ຳນັ້ນແລ້ວ. ເຖົ້າແຮງ. ພໍ່ເຈົ້າເສຍແຕ່ດົນແລ້ວບໍ່? ແຕ່ດົນແລ້ວ. ຕາເຫັນຮຸ່ງຢູ່ບໍ່ນີ້? ເຫັນຮຸ່ງຢູ່ບໍ່? ຖາມລາວດູ. ລາວມັດ ມັດບຣັກມາຫ້າມຢູ່ ມັນເຫັນ ບໍ່ເຫັນ. ເຫຼືອເຈົ້າຜູ້ດຽວນີ້ ຫາຢູ່ລ້ຽງແມ່. ຢູ່ລ້ຽງແມ່. ລ້ຽງແມ່. ໄປຂາຍໜໍ່ໄມ້ໄດ້ກໍຊື້ປາແດກແປ້ງນົວ ຊື້ເຂົ້າ ຊື້ນ້ຳ ຊື້ຊີ້ນມາສູ່ແມ່ກິນ ວ່າຊັ້ນຊະ. ເຂົ້າເຈົ້າເຫຼືອຈັກໂລຕອນນີ້? ເຂົ້າສານ ຍັງ 5 ໂລ. ປະມານ 5 ໂລ. ຄຳວ່າເຮົາບໍ່ຊື້ຊ່ອຍນີ້ແມ່ນຄ່ຳມື້ນີ້ເພື່ອຊິມາ. ຄ່ຳ ຄ່ຳ. ບາງມື້ກໍບໍ່ເບິດ. ບໍ່ໝົດ ໄມ້ຫຼາຍ. ໄປພີ່ນ້ອງ ກາບທັກທາຍສະບາຍດີ. ບັດນີ້ເຮົາເດີນທາງມາສົ່ງບ້ານ ມາສົ່ງທາງອັນສາວສອງເຮົາກັບເອື້ອຍລາວຢູ່ບ້ານກ່ອນ ຢູ່ບ້ານຫ້ວຍແຈ້ງວ່າຊັ້ນເນາະ ເມືອງເຊໂປນ ແຂວງສະຫວັນນະເຂດ. ມາຢ້ຽມລາວກ່ອນ ວ່າເຮືອນຊານລາວເປັນແນວໃດ. ອ້າຍກີ້ນີ້ກໍວ່າລາວທຸກຍາກແຮງວ່າຊັ້ນ. ອ້າຍຜູ້ທີ່ເພິ່ນເຫັນກີ້ນີ້ກໍເພິ່ນເປັນ FC ເພິ່ນຮູ້ຈັກຢູ່ ຈັກບໍລີຢູ່ ເພິ່ນເຄີຍເບິ່ງຄລິບບໍລີຢູ່ວ່າຊັ້ນ. ກະຊິເຂົ້າມາເບິ່ງເຮືອນຊານລາວ ເພາະວ່າບ້ານນີ້ກໍຮູ້ສຶກວ່າຜ່ານຕະຫຼອດ ແຕ່ວ່າຍັງບໍ່ທັນເຄີຍແວ່ຈັກເທື່ອ. ມີໂອກາດກໍຊິມາແວ່ເບິ່ງກ່ອນ ມື້ນີ້ກໍໄດ້. ຢູ່ທາງໃດ ເຮືອນເຈົ້າທາງໃດ? ເຂົ້າໄປອີກບໍ່? ຂຶ້ນໄປພີ້ບໍ່? ໂອເຄ ໂອເຄ. ທຸກຍາກລຳບາກວ່າຊັ້ນ. ກໍເປັນເຮືອນ ເປັນໝູ່ບ້ານໜຶ່ງທີ່ຢູ່ຕິດຖະໜົນ ແຕ່ວ່າເຮົາເອງຍັງບໍ່ທັນເຄີຍມາຈັກເທື່ອ ພີ່ນ້ອງ. ບໍ່ຮູ້ວ່າການເປັນຢູ່ເພິ່ນເປັນແນວໃດ ຢູ່ກິນຈັ່ງໃດ. ຈອດນີ້ບໍ່? ໂອເຄ ໂອເຄ. ປຶບພັບ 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 ສະລຶບຊຶບຊັບ ຢູ່ໝ່ອງໃດແຈໃດ. ໄປ ໄປເບິ່ງດູ ປິດລົດກ່ອນ. ຢູ່ໃສ ຢູ່ໃສ? ຢູ່ລຸ່ມພຸ້ນຕິ. ໄປເອົາຫິ້ວເຂົ້າລົງຊ່ອຍລາວນີ້. ຂາຍດີອີ່ຫຼີມື້ນີ້ເນາະ. ຄັນແຕ່ເກົ່າຈັກໂມງຊຸມເຈົ້າກັບມາ? ຄ່ຳເລີຍເນາະ. ມື້ນີ້ຂາຍດີ. ເຮືອນເອື້ອຍຢູ່ໃສ? ນີ້ເຮືອນເອື້ອຍທາງນີ້ ເຮືອນເອື້ອຍລົງໄປພຸ້ນ. ລົງໄປພີ້. ໂດຍ. ອັນທາງນີ້ໄປທາງນີ້. ນີ້ໄປທາງນີ້. ໄປຢາມເຮືອນລາວກ່ອນເດີ. ໂດຍ ຂອບໃຈ ຂອບໃຈ. ໄປທາງໃດ? ບໍ່ເຄີຍມາແວ່ຈັກເທື່ອ ຜ່ານຕະຫຼອດຢູ່. ເປັນໝູ່ບ້ານໜຶ່ງທີ່ຊອກຫຼີກຄືກັນ ຢູ່ລຸ່ມພຸ້ນ. ສານພອຍບໍ່ຍະ? ສານຄັນພອຍ. ຕົວໃດເຮືອນເພິ່ນ? ໂອ້ ໂອ້ ຢ່າເຫົ່າກັນ ຢ່າເຫົ່າກັນ. ສ້ອມທີວີບໍ່ອ້າຍ? ໂອ້ ຂາວດຳບໍ່? ຂາວດຳ. ຍັງໃຊ້ໄດ້ຢູ່. ໃຊ້ ໃຊ້ ໄປທາງໃດ? ໂອ້ ຄືເຂົ້າໄປຊອກຫຼີກແທ້. ຮົກອີ່ຫຼີ. ໃສ ຢູ່ນີ້ບໍ່? ໂອ້ຍ ນີ້ບໍ່? ແມ່ເຈົ້າຢູ່ໃສ? ເຮີ້ຍ ອັນນີ້ບໍ່ ເຮືອນຊານລາວ? ໂອ້ຍ ເຖົ້າແລ້ວ. ອັນນີ້ກໍແມ່ນບໍ່? ອັນນີ້ເຮືອນຄົວບໍ່? ເຮືອນຄົວ. ໂອ້ຍ ກະບາບ. ໂອ້ ເຖົ້າແຮງລະແມ່ເຈົ້າກະໄດ້. ນີ້ບໍ່? ປະ ຂຶ້ນເທິງກະໄດ້ປະ. ໂອ້ ບັນໄດກະເຊລະ. ປັດກ່ອນກະໄດ້ ບໍ່ເປັນຫຍັງ. ໂອ້ຍ ຄ່ອຍໆ ຄ່ອຍໆ. ເອົາ ໄຫ້ຫຍັງຫັ້ນນະລູກເອີຍ? ຕາເຫັນຮຸ່ງຢູ່ບໍ່ລະບັດນີ້? ດຽວນີ້ກະບໍ່ໄດ້ເປັນໄປຕະຫຼາດເຖົ້າແລ້ວ. ແຕ່ກີ້ມັນໄປ ແຕ່ກີ້ລາວກະໄປຫາໜໍ່ໄມ້ຂາຍຄືກັນບໍ່? ຄືກັນ. ສະບາຍດີອາຍະ ສະບາຍດີ ສະບາຍດີ. ໂອ້ ເປັນແນວໃດ? ກິນເຂົ້າແລ້ວບໍ່? ເຈັບຫົວ ເອີຍ. ເວົ້າລາວບໍ່ໄດ້ເລີຍເນາະ ບໍ່ໄດ້ເລີຍເນາະ. ບໍ່ເປັນ. ເຈົ້າຫຍັບໄປໃກ້ລາວ ໄປນັ່ງໃກ້ໆລາວນີ້ນະ. ໂອເຄ. ໂອ້ຍ ຝົນຕົກນີ້ປຽກເບິດແລ້ວນີ້ເນາະ ເຮືອນເຈົ້ານີ້ເນາະ. ເບິ່ງຫັ້ນນະ. ໂດຍ ໂດຍ ໂດຍ. ລາວຄືຈ່ອຍແທ້? ຈ່ອຍ ມັນເປັນໄຂ້ຕະຫຼອດ. ໂອ້ຍ ກະວ່າ ຂໍອະນຸຍາດເດີ ເຈົ້ານີ້ ໜີບໃສ່ເສື້ອເຈົ້ານະ ໝ່ອງໃດກະໄດ້. ສຽງມັນຊິດັງຫັ້ນນະ ມັນຊິໄດ້ຍິນສຽງເຈົ້າດັງ. ແຖວໃດກະໄດ້ ແຖວນັ້ນກະໄດ້. ໂອເຄ ໄດ້ລະ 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 ໜ້ອຍນີ້ກະໄດ້ລະ. ເພິ່ນຈັກປີແລ້ວ? ອາຍຸເທົ່າໃດແລ້ວ? ກວ່າແລ້ວ ມັນໄດ້ຫົກຂຶ້ນ ກວ່າແລ້ວ 60 ບໍ່ກວ່າ ຫຼັກແປດແລ້ວນີ້. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບຫຍັງ? ອາຫານກິນ ມັນບໍ່ຮູ້ຄວາມລາວ. ຢູ່ສອງຄົນຊຸມເຈົ້ານີ້? ອໍ ບັກເຂົ້າຢາກກິນກະບໍ່ໄດ້ ເຂົ້າຊື້ຕອນແລກ ຊື້ມາກິນ. ອໍ ຄືເຈົ້າຂາຍໜໍ່ໄມ້ໄດ້ ແລ້ວກະເຈົ້າກະຊື້ແນວຢາກແນວກິນມາລ້ຽງແມ່ ມາຫາ ມາໃຫ້ແມ່ນີ້ເນາະ. ເຈົ້າໄປຫາເອງໜໍ່ໄມ້ນະ? ເອົາ ໄປຫາເອງ ໄປຫາເອງ ມາປອກເອງ ໄປຂາຍເອງ. ໄປຫາມື້ນີ້ບໍ່ໜໍ່ໄມ້ເຈົ້ານະ? ໄປຫາມື້ນີ້ ໄປແຕ່ເຊົ້າ. ໂອ້ຍ ກະບາບ ໄປແຕ່ເຊົ້າພຸ້ນ ຈົນຕອນນີ້ກະ 12 ໂມງ ພີ່ນ້ອງເອີຍ ໄປພໍ້ລາວປະມານ 12 ໂມງ ຕອນນີ້ທ່ຽງເຄິ່ງຕອນນີ້. ຊື່ຫຍັງ? ແມ່ເຈົ້າ ຊື່ລາວຊື່ຫຍັງ? ຊື່ ຣມື ອັນນັ້ນບໍ່ ຣມື ບໍ່ຈັກຊື່. ບໍ່ຈັກຊື່ມັນ. ແຕ່ຊື່ເຈົ້າຊື່ແນວໃດເກາະ? ຊື່ເພັດ. ເພັດ. ແມ່ເພັດກະໄດ້ເນາະ ງ່າຍໆເນາະ ເອີ້ນແມ່ເພັດກະໄດ້. ເຈົ້າຫັ້ນມີພີ່ນ້ອງຈັກຄົນ ພີ່ນ້ອງເຈົ້າ? ພີ່ນ້ອງເຮົາ? ໂດຍ ໂດຍ. ບ້ານໂຕຈອດລົດ ເຮືອນເອື້ອຍເຮົາຫັ້ນນະ. ເຮືອນເອື້ອຍເຈົ້າ. ມັນເອົາພໍ່. ຈັກຄົນ ລວມທັງເຈົ້າ? ລູກມັນຫ້າ ລູກມັນ. ອັນພີ່ນ້ອງເຈົ້ານີ້ນະ ເຈົ້າມີອ້າຍ ມີເອື້ອຍ? ມີເອື້ອຍ ມີເອື້ອຍຜູ້ໜຶ່ງ. ຜູ້ໜຶ່ງ. ເຈົ້າມີນ້ອງບໍ່? ອ້າຍເຮົາຢູ່ບ້ານເຄວິກພຸ້ນ. ມີອ້າຍອີກ. ເຮົາກະລ້ຽງແມ່ນີ້. ແຕ່ວ່າເຈົ້ານີ້ລ້ຽງແມ່ບັດນີ້. ເຈົ້າມີເອື້ອຍຜູ້ໜຶ່ງ ມີອ້າຍຜູ້ໜຶ່ງບໍ່ ຫຼືວ່າມີຈັກຄົນ? ອ້າຍຜູ້ໜຶ່ງ. ເອື້ອຍຜູ້ໜຶ່ງ. ເປັນສາມຄົນກັບເຈົ້າບໍ່ ລູກແມ່ນີ້? ບາດນີ້ແຫຼະ ພໍ່ເຈົ້າເປັນຫຍັງຈັ່ງເສຍຊີວິດ ເພິ່ນຈັ່ງຕາຍ ເພິ່ນເປັນຫຍັງ? ມັນຕາຍ. ໂດຍ ໂດຍ ໂດຍ. ມັນນີ້ເປັນເຜລີ ມັນເປັນປະດົກ ຄືປະດົກປືເຫັນ. ມັນໃຫຍ່ບໍ່? ມັນໃຫຍ່ ມັນໃຫຍ່. ເປື່ອຍເລີຍ. ເປື່ອຍ ບີບແບບນີ້ ຜິວ ຈະບໍ່ເປັນໝາກໄຂ່ຫຼັງໄປຈັກດອກ. ຕາຍບ້ານວັງແຍງພຸ້ນ ບ້ານເຮົາ. ບ້ານພໍ່. ບ້ານພໍ່. ອັນນີ້ບ້ານແມ່ ອັນນີ້ ບ້ານຫ້ວຍແຈ້ງນີ້ ບ້ານແມ່. ບ້ານຫ້ວຍແຈ້ງ. ບ້ານແມ່ເຈົ້າເນາະ ນີ້ເນາະ. ຂ້ອຍຜ່ານມາຕະຫຼອດ ເສັ້ນນີ້ກະ ແຕ່ວ່າຄືບໍ່ຄ່ອຍເຫັນເຈົ້າ. ມື້ວານນີ້ເຈົ້າຂາຍບໍ່? ເຈົ້າຫັ້ນເຮັດໄຮ່ບໍ່? ບໍ່ ໄຮ່ກໍບໍ່ໄດ້. ໄຮ່ກໍບໍ່ມີ. ດຽວເຮົາເຮັດນີ້ເຮົາຍອມແລ້ວ. ມີແຕ່ຫາໜໍ່ໄມ້ແລະຊື້ເຂົ້າມາກິນ. ເອີ ກິນແລ້ວ ມື້ອື່ນກໍໄປອີກ. ມື້ອື່ນກໍໄປຫາໜໍ່ໄມ້ມາຂາຍອີກ ມື້ອື່ນນີ້ກໍໄດ້. ລ້ຽງແມ່ນະ ລ້ຽງຍາຍ ຍາຍລາວກໍພໍຊະລາແຮງ ພີ່ນ້ອງ ເຖົ້າແຮງແລ້ວ ຫຼັກ 80 ແລ້ວ ບໍ່ລີເບິ່ງ 80 ປາຍແລ້ວ ຢ່າງອັນນັ້ນກໍ ສ່ຳນັ້ນແລ້ວ. ເອີ ເຖົ້າແຮງ. ພໍ່ເຈົ້າເສຍແຕ່ດົນລະບໍ່? ແຕ່ດົນແລ້ວ. ແຕ່ເຈົ້າຍັງນ້ອຍພຸ້ນບໍ່ຈັກບໍ່? ແຕ່ຍັງນ້ອຍພຸ້ນ. ເອີ ແຕ່ວ່າແມ່ເຈົ້າກໍລາວບໍ່ໄດ້ເອົາຜົວໃໝ່ ລາວກໍຢູ່ກັບລູກນີ້ເນາະ. ເອີ. ໃຊ້ແນວກິນນະ ສູ່ແມ່ກິນມື້ນີ້ ໃຊ້ແນວກິນ ບໍ່ໄດ້ ກິນກັບຫຍັງອັນນີ້? ແປນຢູ່ໄດ້ເຮືອນຊານລາວກໍໄດ້. ເຈົ້ານອນຢູ່ໃສ? ນອນເຮືອນໂຄພຸ້ນນະ ນອນ. ແມ່ນອນຢູ່ນີ້. ເຈົ້ານອນຢູ່ພຸ້ນ ນອນຄົນລະຫຼັງກັນ. ເອີ ຕາເຫັນຮຸ່ງຢູ່ບໍ່ນີ້? ເຫັນຮຸ່ງຢູ່ບໍ່? ຖາມລາວດູ. ລາວມັກ ມັກຣັກມາຫ້າມ ມັນເຫັນ ບໍ່ເຫັນຮຸ່ງ. ບໍ່ເຫັນຮຸ່ງປານໃດ. ຫູໄດ້ຍິນບໍ່ຫູ? ແຈ້ງ ມັນແຈ້ງ. ຫູນະໄດ້ຍິນແຈ້ງຢູ່. ເອີ. ໂອ້ ແຕ່ວ່າລາວບໍ່ໄດ້ເປັນໂລກເປັນໄພຫຍັງບໍ່? ບໍ່ໄດ້ເຈັບໄຂ້ໄດ້ໄພ? ລາວໂຕຈ່ອຍເນາະ. ເອີ ອຸ້ຍ ກະບາບກະເບາະເລີຍຍາຍເອີຍ. ເຫຼືອເຈົ້າຜູ້ດຽວນີ້ຫາຢູ່ລ້ຽງແມ່. ເອີ ຢູ່ລ້ຽງແມ່. ລ້ຽງແມ່. ໂອເຄ ກະໄປຂາຍໜໍ່ໄມ້ໄດ້ກະຊື້ປາແດກແປ້ງນົວ ຊື້ເຂົ້າຊື້ນ້ຳ. ເອີ. ຊື້ຊີ້ນມາສູ່ແມ່ກິນ ວ່າຊັ້ນຊະ. ເຂົ້າເຈົ້າເຫຼືອຈັກໂລຕອນນີ້? ເຂົ້າສານ 5 ໂລ. ປະມານ 5 ໂລ. ຊື້ເຂົ້າປອກ. ຊື້ເປັນເປົາຈົນບໍ່ໄດ້ເງິນ. ເອີ ຊື້ເທື່ອລະໂລ ເທື່ອລະສອງ ເທື່ອລະ 4-5 ໂລເນາະ ມາແຫຼະ ພໍໄດ້ກິນໄປວັນໆ. ຊື້ສອບໜຶ່ງມັນກໍ 600,000 700,000 ລະ. 50 ໂລກໍໄດ້. ເອີ ເຈົ້າບໍ່ໄດ້ມີລົດ ລົດຈັກບໍ່ໄດ້ມີ. ບໍ່ມີ. ໄປເຊໂປນນີ້ກໍຕ້ອງຍ່າງໄປ. ຍ່າງ. ເລາະ ຢາກໄປຊື້ຫຍັງຍ່າງໄປ. ຍ່າງໄປ. ຄຳວ່າເຮົາບໍ່ຊື້ຊ່ອຍນີ້ແມ່ນຄ່ຳມື້ນີ້ເພື່ອຊິມາ. ເອີ ຄ່ຳ. ຄ່ຳ. ບາງມື້ກໍບໍ່ເບິດ. ບໍ່ໝົດ ໄມ້ຫຼາຍ. ຫຼາຍຄົນຂາຍ. ບາງຄົນກໍຕໍ່ລາຄາແດ່ ກົງແດ່ ອີ່ຫຍັງແດ່ ຂ້ອຍກໍຮູ້ ເພາະວ່າຂ້ອຍກໍຊື້ຊ່ອຍຫຼາຍ ເຄີຍຂາຍມາຄືກັນນັ້ນແຫຼະ. ແລະ ບາງຄົນກໍຢາກໄດ້ຖົງ ເຈົ້າຂາຍຖົງ 30 ເນາະ ໜໍ່ໄມ້ມັນຫາຍາກດຽວນີ້ເນາະ. ໂອເຄ ບາງຄົນກໍຢາກໄດ້ຖົງ 20 ບໍ ບາງຄົນກໍຢາກໄດ້ຖົງ 10 ກໍມີ. ເອີ ເປັນປະມານນັ້ນ. ເອີ ບາງຄົນກໍເອົາສອງຖົງ 30 ອີ່ຫຍັງກໍເຂົາວ່າໄປນະ. ເຂົາວ່າ ເອີ ໂຕບໍ່ໄດ້ຫຼຸດເລີຍ. ໄປບໍ່ໄດ້ ໂຕພາຫຼຸດເອົາໄດ້ດົງໜຶ່ງ. ເຂົາເວົ້າ ຫາຍາກຕິ. ຊຸດນັ້ນເຮົາຂາຍຖົງ 40. ໂດຍ ໂດຍ ຄັນວ່າຊ່ວງມັນຫຼາຍນີ້ຖົງ 10,000 ຊ່ຳນີ້ເນາະ. ເອີ ຊ່ວງມັນຫຼາຍ 10,000 ຊ່ວງເດືອນ 8 ເດືອນ 9 ຊ່ວງຫຼາຍໆນີ້ ເພາະຂ້ອຍກໍມາປະຈຳ ຂ້ອຍຊື້ປະຈຳ. ຖົງ 10,000 ບາງຄົນກໍຂາຍ 5,000 ກໍມີ ມັນຂາຍຍາກ 5,000 ກໍມີ. ແຕ່ວ່າດຽວນີ້ມັນຍັງຫາຍາກແດ່. ເອີ. ຊ່ວງມັນຫາງ່າຍນີ້ກໍ 10,000. ກໍຢູ່ມີໄຟຟ້າບໍ່? ອັນນີ້ໄຟແສງອາທິດບໍ່ນີ້? ເອີ. ເອີ ມີດອກໜ້ອຍໜຶ່ງລາວກໍໄດ້. ຮ້ອນບໍ່ເວົ້າເລີຍເນາະ ຍາມມື້ຄືນເນາະ. ຍາຍລາວນີ້ແຫຼະ ນອນຢູ່ຝັ່ງຫັ້ນ. ຝົນຕົກນີ້ກໍເບິດແລ້ວນີ້ ພາເບິດແລ້ວ ເປະນີ້. ເອີ ນີ້ພີ່ນ້ອງເອີຍ ໜ້າຕາອຶ້ງປຶ້ງຢູ່. ຢູ່ແນວໃດ? ເບິ່ງມາກະເຖົ້າມັນຫ່າງ ບ່ອນກໍຝົນຕົກອີກແລ້ວ ເຈັບຢາກກິນເພີຍ ເຂົ້າກໍຢາກໝົດ. ຄັນຍາມແດດນີ້ຈະໄດ້ໄປຫາໜໍ່ໄມ້ຊື້ກິນ. ຊຸດນັ້ນ ມື້ນັ້ນຄືຊຸດໂຕໄປນັ້ນຄືສາມຄົນຂີ່ລົດ. ໂຕໄປ ທາງໃດບັດນີ້? ພົບຢູ່ຕະຫຼາດ ຮ້ານນັ້ນເຫັນ ທີມງານຂ້ອຍຫຼາຍຄົນ ຫຼາຍຄົນ ເປັນ 10 ປາຍຄົນ ທີມງານຊ່ວຍເຫຼືອນຳກັນ. ເຈົ້າໄປຂາຍໜໍ່ໄມ້ບໍ່? ຂາຍຫອຍຊຸດນັ້ນນະ. ເຈົ້າຂາຍຫອຍ. ຂ້ອຍຈື່ແລ້ວ ແຕ່ປີກາຍນີ້ແມ່ນບໍ່? ປີກາຍ. ໂອເຄ ໂອເຄ ໂອເຄ. ໂອ້ ເຈົ້າຍັງຈື່ຂ້ອຍຢູ່? ຈື່. ຢູ່ຮ້ານລີມາດແມ່ນບໍ່? ຢູ່ໜ້າລີມາດເລີຍ. ໂອ້ ຂ້ອຍນຶກອອກແລ້ວ. ແຕ່ປີກ່ອນພຸ້ນ 2 ປີແລ້ວບໍ່ຈັກ. ໜ້າຈະ 2 ປີແລ້ວ. ເຈົ້າຂາຍຫອຍເນາະ ຕອນນັ້ນເນາະ. ຫອຍຂາຍ. ຫາບເຂົ້າເມືອເລີຍ. ເຮົາບໍ່ໄດ້ກິນເຂົ້າແຕ່ເຊົ້າຫັ້ນ. ໄປຊື້ເຂົ້າຈີ່ນັ້ນນະ. ບາດນີ້ລະເຈົ້າຫັ້ນ ເຈົ້າຂໍໂທດເດີ ຢ່າຮ້າຍຂ້ອຍເດີ ຂ້ອຍຊິຖາມເຈົ້າໜ້ອຍໜຶ່ງ. ເຈົ້າ ບໍ່ໄດ້ຮ້າຍນະ. ເຈົ້າເປັນແບບນີ້ແຕ່ນ້ອຍບໍ່? ເຈົ້າມັກຜູ້ຊາຍແຕ່ນ້ອຍຕິ? ໃຫຍ່ມາກໍຮູ້ສຶກວ່າມັກຜູ້ຊາຍເລີຍບໍ່? ມັນເປັນດ້ວຍໃຈ ເຫັນໃຜແບບວ່າ ຈັ່ງມັກ ຫຼືມັກເອງບໍ່ ຫຼືວ່າແນວໃດ? ເຫັນຜູ້ເຂົາມາຫຼິ້ນເຮົາ ຜູ້ຢາກໄດ້ ເຂົາບໍ່ມາຫຼິ້ນນະ ບໍ່ ຜູ້ເຮົາຢາກ. ຜູ້ຍິງນີ້ບໍ່ມັກຊື່ໆຢູ່. ບໍ່ຢາກໄດ້ຜູ້ຍິງເນາະ. ໃນບ້ານຂ້ອຍກໍຫຼາຍ ກໍມີຫຼາຍຄົນຢູ່. ຂ້ອຍວ່າກໍເລີຍຢາກຖາມເບິ່ງຫັ້ນນະວ່າ ໃຫຍ່ມາແລ້ວຮູ້ສຶກມັກຜູ້ຊາຍເລີຍ ເຫັນຜູ້ຊາຍແລ້ວມັກເນາະ. ຜູ້ຍິງບໍ່ມັກ ບໍ່ມັກ. ຫາຍໄປເລີຍ. ຢາກຖາມເບິ່ງຫັ້ນນະ ຢາກຖາມເບິ່ງ. ມັນບໍ່ໄດ້ຫາຍດອກ. ແຕ່ມີຢູ່ບໍ່ ຜູ້ບ່າວມາລົມນຳ ມາຫຼິ້ນນຳ ມີຢູ່ບໍ່? ມີ. ມີຢູ່. ເອົາແລ້ວ ຫວ່າງຫຼັງນີ້ເຮົາປະ ເລີຍ. ເຄີຍເອົາແລ້ວ? ເອົາແລ້ວ ເຫັນເຮີນນັ້ນນະ. ເປັນກອບ. ເພິ່ນກໍຊູກໆ. ຄົນ ໂອ້ ຜູ້ຊາຍຄືກັນ. ມາຢູ່ນຳກັນ ຢູ່ດົນບໍ່? ດົນແລ້ວ ຢູ່ໄດ້ເມຍແລ້ວມັນເຫັນ. ເອົາ ເພິ່ນປະເຈົ້າໄປເອົາເມຍບັດນີ້? ບໍ່ ເຮົານີ້ປະມັນມາກິນເຫຼົ້າ. ໂອເຄ ໂອເຄ. ເຮົາບໍ່ຢູ່ ກິນເຫຼົ້າຕະຫຼອດຄູ່ມື້ ເຮົາໄປເຮັດໄຮ່ເຫັນ. ໂດຍ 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 ໂດຍ. ມັນໄປຢູ່ເຮືອນໄປກິນເຫຼົ້າ ມັນກໍມົນນະ. ຜູ້ລະເອັດເດ້ ທຸກຍາກອີ່ຫຼີ. ອັນນັ້ນຫາເມືອເລີຍ. ເປັນແນວນັ້ນເນາະ. ເປັນຫຍັງກໍຢ່າດອກ ຄັນແມ່ນເປັນຄົນດີເນາະ ເປັນຄົນດຸຄົນໝັ່ນນີ້ກະ ຂ້ອຍເອງກໍນັບຖືເຈົ້າ ເພາະວ່າເຈົ້າດຸໝັ່ນ ຢາກຊ່ອຍ ຢາກຊ່ອຍ ຢາກສະໜັບສະໜູນ. ເຈົ້ານີ້ຫາເງິນມາລ້ຽງແມ່ ແມ່ເຖົ້າເດ້ ແມ່ເປັນຜູ້ເຖົ້າ ເປັນຜູ້ທຸກຜູ້ຍາກ ແລ້ວກະບໍ່ຖິ້ມຜູ້ເປັນມານດາ ພີ່ນ້ອງເອີຍ ກໍຖືວ່າ ໂອ້ ລາວເຕີບໜຶ່ງແຫຼະ. ເຈົ້າຊື້ຫຍັງມາສູ່ແມ່ກິນແຕ່ເກົ່າແຕ່ລະມື້? ຊື້ປາ. ຊື້ປາ. ແລ້ວກໍເຈົ້າເປັນຄົນເຮັດກິນ. ແກງປາບໍ? ປີ້ງປາ. ປີ້ງ. ເຈົ້າເປັນຄົນເຮັດເອງ. ໜຶ້ງເຂົ້າກໍເຮົາໜຶ້ງ. ໂດຍ ໂດຍ ໂດຍ. ບໍ່ເປັນໜຶ້ງເຂົ້າຫັ້ນ ຢ້ານລົມນະ. ໂອເຄ ແຕ່ວ່າດິນນີ້ຂອງເຈົ້າເອງເນາະ. ດິນຂອງຊຸມເຈົ້າເອງ. ຢູ່ລຸ່ມນີ້ກໍດິນເຮົາ ສວນອ້ອຍຫັ້ນ. ໂອເຄ ໂອເຄ ອັນນັ້ນບໍ? ສວນຜັກນ້ອຍໆນີ້. ໂອເຄ ໂອເຄ ແຕ່ວ່າມີດິນໄຮ່ເຮັດຢູ່ບໍ່? ໄດ້ເຮັດ. ໄດ້ຢູ່. ແຕ່ວ່າເຈົ້າເຮັດບໍ່ໄຫວຜູ້ດຽວເຈົ້າ. ກໍເລີຍຕ້ອງຫາໜໍ່ໄມ້ນີ້ຊື້ໄປຂາຍ ຊື້ເຂົ້າກິນດີກວ່າ. ພີ່ນ້ອງ ໃຜເຮັດໄຮ່ຊຸມເຈົ້າຊະ? ພີ່ນ້ອງບໍ່ເຮັດ? ພີ່ນ້ອງ. ໂອເຄ ໂອເຄ ມີແຕ່ປະມານນີ້ແຫຼະ. ຂ້ອຍຊິໃຫ້ເຈົ້າຍ່າງໄປເອົາເຂົ້ານຳຂ້ອຍເດີ. ຂ້ອຍຊິແບ່ງເຂົ້າແລ້ວມາສູ່ແມ່ເຈົ້າກິນ. ຊິເອົາໝີ່ໃຫ້ແດ່. ເບິ່ງຫາ ຂ້ອຍຊິ ກີ້ນີ້ເອົາເງິນໃຫ້ລາວ 170,000 ພີ່ນ້ອງເອີຍ. ຄັນໃຫ້ລາວ ລາວຈັກບໍ່? ມັນຮູ້. ຮູ້ຢູ່. ເຮົາໃຫ້ເຈົ້າ ເຮົາໃຫ້ເຈົ້າ ເຮົາໃຫ້ເຈົ້າ. ຂອບໃຈ. ນັ້ນເອົາມາປະ. ຈັກຢູ່ບໍ່ໃບຫຍັງ ຖາມລາວດູຫາ. ມາດັງແຕ່ປະນະ. ດັງເກ. ມັນຮູ້ ມັນ ຮູ້ຢູ່ ຮູ້ເງິນຢູ່ເນາະ. ໂອເຄ ໂອເຄ ພີ່ນ້ອງເອີຍ. ກີ້ນີ້ໜໍ່ໄມ້ເຈົ້າຫັ້ນ ມັນ 175,000 ເຂົາໃຫ້ເຈົ້າ 170,000 ຍັງ 5,000. ຂ້ອຍບໍ່ມີເງິນນ້ອຍບາດນີ້. ຢ່າແລ້ວ. ຢ່າບໍ່? ໃຈດີແທ້ ບໍ່ມີເງິນນ້ອຍໃຫ້ບັດນີ້ ຢ່າ ຈະເອົາເຂົ້າໃຫ້ລະກັນເນາະ. ມື້ໜ້າພົບກັນອີກ ມື້ໜ້າພົບກັນອີກ ໂອເຄ ໂອເຄເດີຍາຍ ຢູ່ດີມີແຮງ ປີໃໝ່ ສະບາຍດີ ສະບາຍດີ ສະບາຍດີ. ຕານີ້ບໍ່ຄ່ອຍປານໃດແລ້ວ ແຕ່ວ່າຫູນີ້ຍັງໄດ້ຍິນແຈ້ງຢູ່ ຫູແຈ້ງຢູ່. ກະບາບກະເບາະ ລາວລົງເຮືອນເອງໄດ້ບໍ່? ໄດ້ ລົງໄດ້ຢູ່. ຍ່າງໄປຫຼິ້ນນຳບ້ານນຳຫຍັງນີ້ກໍໄປເນາະ ໄປແທ້ນີ້ ໄປໄກແລ້ວລາວບໍ່ໄປ ບໍ່ໄປ. ໂອເຄ ໂອເຄ ກະບາບເດ້ຍາຍເອີຍ. ໄປ ໄປເອົາເຂົ້ານຳຂ້ອຍ ຂ້ອຍຊິເອົາເຂົ້າໃຫ້ ໄປ. ໄປ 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 ຕົວນີ້ ເຈົ້ານອນຢູ່ນີ້ຕິ? ນີ້ຫົວບັນໄດລາວ. ໂອ້ ປຶບປັບ ຕົກແລ້ວເນາະ. ເຈົ້າໜຶ້ງເຂົ້າຢູ່ນີ້. ໜຶ້ງເຂົ້າຢູ່ນີ້. ໜຶ້ງເຂົ້າຢູ່ນີ້. ນ້ຳ ເຈົ້າມີນ້ຳອັນນີ້ບໍ່? ນ້ຳ ນ້ຳນີ້ ນ້ຳປະປາ ນ້ຳປະປາ. ມີນ້ຳປະປາຢູ່. ເສຍເດືອນເທົ່າໃດ? ເດືອນໜຶ່ງ 18 ໃຫ້ເສຍ 18,000 ກີບ. ໂອເຄ ປະມານ 30 ບາດຊະ. ອັນນັ້ນລະຄອກໄກ່ເຈົ້າບໍ່? ວິດ ຫ້ອງນ້ຳອັນນັ້ນຫັ້ນນະ. ໂອ້ ເອົາຜ້າຄຸມເອົາ. ລາວນອນຢູ່ນີ້ພີ່ນ້ອງ. ເຮືອນລາວ ລະເຮືອນ ຕອນນີ້ລະເຮືອນຍາຍ. ຍາຍນອນຕ່າງກັນນະ ວ່າແລ້ວກໍໄດ້. ຕອນນີ້ແຫຼະ ຕອນນີ້ກໍເຮືອນຄົວຄືກັນ. ເຮືອນຄົວນ້ອຍ. ໂອເຄ ໄປ ໄປ ຊິເອົາເຂົ້າໃຫ້. ຮອດບໍ່ 50 ຫຼັງຄາບ້ານ? ຮອດ. ໂອເຄ ເບິ່ງ ຂ້ອຍຊິເອົາເຂົ້າໃຫ້. ໂອເຄ 10 ໂລ. 10 ໂລເລີຍ ແລ້ວກິນໄດ້ຈັກມື້? ໄດ້ 10 ມື້ ມື້ລະໂລ. ໂອ້ ໂອເຄ ຄັນເຈົ້າໄປຊື້ແຫຼະ ຈັກໂລເຈົ້າຊື້ມາ? ແສນໜຶ່ງເຮົາຊື້ ຊື້ແສນໜຶ່ງ. ແສນໜຶ່ງມັນຊິໄດ້ຈັກໂລ? ໄດ້ເງິນແສນໜຶ່ງໃຫ້ຊື້ສ່ຳນັ້ນ ໄດ້ 200,000 ໃຫ້ຊື້ 200,000. ແສນໜຶ່ງຊິໄດ້ຈັກໂລເດ້? ແສນ ໄດ້ 5 ໂລ 6 ໂລພຸ້ນໜຶ່ງ. 5-6 ໂລ ໂລລະເທົ່າໃດເຂົາເຈົ້າຂາຍ? ໂລ 15 ເຂົາຂາຍ 15,000 5 ໂລກໍ 75 ແສນໜຶ່ງກໍປະມານ 6 ໂລ 7 ໂລໄປ ປະມານນັ້ນແຫຼະ ປະມານຕໍ່ເຂົ້າປະມານນັ້ນ. ເຈົ້າຖືກ່ອນ ວ່າຈະເອົາໝີ່ໃຫ້ບໍ່ລະ ແປັບໜຶ່ງ ຊິໄວ້ແບ່ງຫຼາຍຄົນ. ນີ້ເຮືອນເອື້ອຍ. ຮະ? ອັນນີ້ເຮືອນເອື້ອຍເຈົ້າ? ໂອເຄ ປຶບ ມາສູ່ແມ່ກິນເດີ. ໂອເຄ ຢູ່ດີມີແຮງ. ເຈີກັນແລ້ວຊິອຸດໜູນໃໝ່. ໄປຫາອີກບໍ່ມື້ອື່ນ? ໄປຫາອີກ ໄປຫາອີກ. ທາງໃດເຈົ້າໄປ? ທາງນີ້ ພີ້ ພັງພີ້. ໂອເຄ ໂຊກດີເດີ. ໄປ ແລ້ວຈັ່ງວ່າກັນ. ນີ້ກໍເປັນທາງສາວເພັດ ສາວເພັດ ເພິ່ນມາພາບ່າວລີມາເບິ່ງເຮືອນ ບ່າວລີໄປພໍ້ລາວຢູ່ຮິມທາງ ລາວຫາບໜໍ່ໄມ້ໄປຂາຍ ແຕ່ວ່ານຶກໄດ້ລາວວ່າລາວເຄີຍໄປຂາຍຫອຍໃຫ້ບ່າວລີຢູ່ໜ້າລີມາດ ຕັ້ງແຕ່ບ່າວລີມາເຊໂປນໃໝ່ໆເລີຍ ຕັ້ງແຕ່ ຮູ້ສຶກຈະ 2 ປີທີ່ແລ້ວແຫຼະ ມາກັບບ່າວບຸນບ່າວຍາວວ່າຕອນນັ້ນຫັ້ນນະ ແລ້ວກະໄດ້ອຸດໜູນຊ່ອຍລາວຊື້ຫອຍ ຕອນນັ້ນກະລາວຈື່ບ່າວລີໄດ້ ບ່າວລີບໍ່ຢາກຈື່ ມັນດົນ ເພາະວ່າເຮົາກໍໄປຫຼາຍທີ່ຫັ້ນນະ ກໍເຂົ້າໃຈ ຕົວນີ້ກໍໄດ້. ເອົາ ນັ້ນແຫຼະ ຢູ່ດີມີແຮງໂຊກໝານ ພີ່ນ້ອງເອີຍ ແລ້ວຈັ່ງວ່າກັນ ມາຕາມເບິ່ງເຮືອນລາວກໍເຫັນແລ້ວ ແລ້ວກໍສະພາບລາວກໍຕະກະບາບຢູ່ ລ້ຽງຍາຍ ຍາຍນີ້ປະມານອາຍຸລາວໆສັກ 80 ປາຍ ຊິມໍ 90 ລະເຖົ້າແຮງ ລ້ຽງແມ່ວ່າຊັ້ນ ລາວເປັນຜູ້ດຽວ ຜູ້ດຽວລາວຫັ້ນນະ ເປັນສາວສອງວ່າຊັ້ນ. ເອົາ ຢູ່ດີມີແຮງ ເຈີກັນ ບາຍບາຍ ພີ່ນ້ອງເດີ.